ໃຈກວ່າຖືກພີສັງ. ດີໃຈກວ່າຖືກພີສັງເລີຍ. ຖືກຫຍັງເດ້ບາດນີ້ ຖືກຄ້ອນບໍ່ບາດນີ້ ຖືກເລກ ຖືກເລກຢູ່ເດ້. ດີໃຈກວ່າຖືກເລກ. ໂອ້ຍເນາະ ຄືມາໂສກເສົ້າແທ້ ນ້ອງລຽງ ຜົມດຳໆ ເທີຊ່າງມາທຳໃຫ້ມັນດອນ ມ່ວນບໍ່? ໂດຍ ສະບາຍດີທາງນ້ອງລຽງ ເພິ່ນເປັນໃດລະ ສົງການປີນີ້ມ່ວນບໍ່? ມ່ວນຢູ່ເນາະ. ໂອ້ຍ ເປັນໃດຄືໂສກຄືເສົ້າແທ້ເນາະ. ໃສນ້າສາວຈະໄປໃສ ນ້ອງກອງມີເພິ່ນ? ໄດ້ຍິນແຕ່ສຽງຫູວອຍໆຢູ່ພີ່ນ້ອງເນາະ. ໂອ້ໂຕ ເປັນໃດຄືໂສກຄືເສົ້າແທ້ດຽວນີ້? ຮະ? ບໍ່ໄດ້ເສົ້າຊ້ຳ ຄິດອຳລຳອຳລຳຢູ່ແລ້ວ ມື້ອື່ນເຂົ້າໄປໂຮງຮຽນນາຍຄູຊິຮ້າຍບໍ່ເລີຍເນາະ. ເອົາ ກະຢູ່ໃນລະບົບລະບຽບເດີຫຼ້າເດີເນາະ. ຍອມຄືນບໍ່ເຈົ້າ? ໂອ້ຍ ດີແລ້ວລະເອີຍເນາະ. ນ້ອງໃຈດີບໍ່ຍອມ? ໂອ້ຍ ບອກເພິ່ນແລ້ວ ເພິ່ນຍອມຢູ່ດອກ. ໂອ້ ຍອມຫັ້ນແຫຼະເນາະ ຍິ້ມເປີຍໆມາແຕ່ໄກ. ໂດຍ ສະບາຍດີທາງນ້ອງ ນ້ອງຫຍັງເດ້ ລືມຊື່ລາວແລ້ວ ໄປຕັ້ງວ່າບັກຫຼາຍມື້ ນ້ອງກອງມີ. ປາດໂທ້ເນາະ ບໍ່ເຫັນຕັ້ງຫຼາຍມື້ ຄືເກົ່າ. ບໍ່ເຫັນຫຼາຍມື້ ຫູດັງປິ່ນລົງລຸ່ມຄືເກົ່າເນາະ. ເປັນໃດ ໄປຫຼິ້ນສົງການປີນີ້ ໄປຫຼິ້ນໃສ? ໄປຫົດນ້ຳພະ. ໂອ້ ຫົດນ້ຳພະຊາຍແດນ ແລ້ວກໍບ້ານດົງ. ບ້ານດົງບໍ່ໄດ້ໄປ. ອໍ ບໍ່ໄດ້ໄປກັບນ້ອງໃຈດີ ເພິ່ນບໍ່ໄດ້ໄປບໍ່? ບໍ່ໄດ້ໄປ ບໍ່ໄປນຳກັນກັບນ້ອງໃຈດີບໍ່? ໄປນຳກັນ ແຕ່ລາວໄປທາງບ້ານດົງ. ໄປແຕ່ບ້ານເພິ່ງກັບບ້ານຢູ່ຊາຍແດນ. ໂອ້ ຢູ່ຊາຍແດນກໍມີຕິວັດ? ວັດໃຫຍ່. ໂອ້ ວັດພະໃຫຍ່ຫັ້ນ. ເນາະ ທາງເພິ່ນກໍເຄີຍໄດ້ຍິນຊື່ໄດ໋ພີ່ນ້ອງເນາະ. ບໍ່ເຄີຍເຂົ້າ. ໂອ້ຍ ຊິໄປເບິ່ງ ແດດບໍ່ແດດ ນ້ຳມັນກໍແພງຊ້ຳ ບໍ່ໄຫວຕິເນາະ. ເອົາ ພີ່ນ້ອງເນາະ. ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານເຊັ່ນເຄີຍເນາະ. ພຸ້ນທາງນັ້ນຖືສ່ວນໝາກຜູ້ໃຫຍ່ໜຶ່ງ ຖືຈອບວ່າຊັ້ນຊະເນາະ. ບ້ານເຮົາເອີ້ນຈົກ ບ້ານເຈົ້າເອີ້ນຫຍັງ? ກວກ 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 ກວກເນາະ ບ້ານເຮົາເອີ້ນກວກ. ວ່າຊິຖາມອັນ ຊາວລາວເພິ່ນໄປໃສແຫຼະ? ເພິ່ນບໍ່ຢູ່ເຮືອນບໍ່ມື້ນີ້? ອາບນ້ຳ ລົດເພິ່ນກໍບໍ່ໄດ້ເຫັນໃດ. ຫຶ? ໄປບ້ານສະແລວ. ໄປບ້ານສະແລວ. ໂອ້ ເພິ່ນໄປຫຍັງ? ໄປວຽກບໍ່? ອໍ ເຮືອນ ໂອ້ ເພິ່ນເສຍຢູ່ຂ້າງບ້ານໜອງສອນຫັ້ນພີ່ນ້ອງ. ຫຼືວ່າຂີ່ລົດກາຍມານັ້ນ ຄົນເຕັມຢູ່. ໂດຍ ສະບາຍດີພໍ່ ວ່າຄືແຕ່ງຕົວຫຼໍ່ແທ້ລະມື້ນີ້? ອໍ ໄປງານສົບວ່າຊັ້ນຊະເນາະ. ໂອ້ໂທ້ ເນາະ ໂອ້ ເທ່ອີ່ຫຼີລະເຮັດເນາະ. ໃຜຊິໄປສົ່ງບາດນີ້? ຮະ? ພຸ້ນ ບໍລີເພິ່ນຢູ່ເທິງພຸ້ນ. ພຸ້ນຢູ່ເທິງພຸ້ນພີ່ນ້ອງເນາະ. ເອົາ ເອົາ ພີ່ນ້ອງເນາະ ນ້ອງໃຈດີກໍຍ່າງຂຶ້ນໄປຫາບ່າວລີຢູ່ເທິງພຸ້ນ. ເພິ່ນຊິເຮັດຫຍັງກັນເດ້? ເພິ່ນຊິໄປຈະເອອັນບ່າວລີບໍ່ຈັກຫັ້ນນະເນາະ. ໂທ້ ໃຜແດ່ຊິໄປລະ ໄປບ້ານສະແລວນະ? ເຈົ້າບໍ່ຊິໄປສົ່ງ? ໂອ້ ພໍ່ນ້ອງໃຈດີຊິໄປສົ່ງ. ອ້າວ ພໍ່ນ້ອງໃຈດີເພິ່ນຍັງບໍ່ມາແມ່ນບໍ່? ລາວໄປເຊໂປນແມ່ນບໍ່? ມາແລ້ວ. ປຶບ ອໍ ລົມຊ້ຳ ລົມແຮງຊ້ຳບາດ ຟ້າລົມຝົນຕົກ. ໃຫ້ເພິ່ນມາຟອດໃໝ່ບໍ່ລະນີ້? ອັນນີ້ນະ ຟອດໃໝ່ອີກ. ຄືວ່າພີ່ນ້ອງເນາະ ມັນຊິປ່ຽນກັນຂຶ້ນອີກ. ເບິດໄປເທົ່າໃດບາດນີ້? ລ້ານໜຶ່ງ. ຮະ? ເຮັດສາຍສັນຍານເພິ່ນຂາດອີກ. ໃຜເສຍບາດນີ້? ເສຍອີກເທົ່າໃດບາດນີ້? ໂອ້ຍ ພີ່ນ້ອງ 3 ລ້ານ 5 ແຫຼເຂົ້າເລີຍ. ທັງໝົດນັ້ນ 5 ລ້ານ 3 ລ້ານ 5. ເປັນເທົ່າໃດແລ້ວ? ແປດລ້ານຫ້າແລ້ວ. ເປັນຄົນຂັບລົດກໍບໍ່ໄດ້ຮັບຜິດຊອບຕິ? ນີ້ເຂົ້າໜ້ອຍເນາະ. ເອົາວ່າຊິແວະໄປຫາອັນສາວຫຼ້າ ສາວຫຼ້າເນາະ ຊື່ເພິ່ນເນາະ. ເພິ່ນບໍ່ຢູ່ ເພິ່ນໄປງານສີເທົາວ່າຊັ້ນຊະເນາະ ຢູ່ບ້ານສະແລວ ຂ້າງຫຼັງບ້ານນ້ອງຊອນນັ້ນແຫຼະພີ່ນ້ອງເນາະ. ຈັກຊິແມ່ນໃຜ ເຮົາກໍບໍ່ຮູ້ຄືກັນ ບໍ່ໄດ້ແວະເຂົ້າເບິ່ງເນາະ. ເຈົ້າບໍ່ໄດ້ໄປບໍ່ຊະ? ເຈົ້ານະ ບໍ່ໄດ້ໄປ ເພາະວ່າທາງພໍ່ລະກະບໍ່ໄດ້ໄປແລ້ວ. ອໍ ທາງພໍ່ໄປເນາະ. ເພິ່ນມາແລ້ວບໍ່ ຫຼືເພິ່ນຍັງຊິໄປອີກນີ້? ຊິໄປ ໄປນອນຢູ່ພຸ້ນເລີຍ ໄປນອນຢູ່ພຸ້ນເລີຍ. ໂອ້ ໄປນອນເລີຍ. ໂດຍ. ໂຕ ພີ່ນ້ອງເນາະ ພາປ້າລຸງມາເບິ່ງອັນບ້ານນ້ອງແຕງຈິງ. ໂຕ ເນາະ ບໍ່ໄດ້ຢູ່ບໍ່ໄດ້ໃສ. ໂດຍ ສະບາຍດີນ້ອງແຕງຈິງ. ໂຕ ບລັອກເຕັມຢູ່ນີ້ເນາະ. ເຄິ່ງໜຶ່ງເດ້ພີ່ນ້ອງເນາະ. ໃກ້ແລ້ວເນາະ ໃກ້ແລ້ວ ໃກ້ແລ້ວ. ທາງອາຈານລາວເພິ່ນຈັດໃຫ້ວ່າຊັ້ນຊະເນາະ. ໂຕ ໂດຍ ສະບາຍດີເນາະ. ໂດຍ ຫາກໍມາຮອດມື້ນີ້ພ້ອມທາງບ່າວຕູນເນາະ. ໃສ ບ່າວໄລ ໃສບ່າວໄລ? ເພິ່ນຢູ່ບ້ານພຸ້ນ ເພິ່ນຢູ່ບ້ານຢູ່ບໍ່ເນາະ? ໂອ້ຍ ກິນໝາກຫວດປາກແດປາກດຳແລ້ວນີ້. ເປັນຈັ່ງໃດ ທ່ຽວບຸນປີໃໝ່? ທ່ຽວບຸນປີໃໝ່ບໍ່? ໂອ້ຍ ບໍ່ຢາກມ່ວນປານໃດ ບໍ່ມີເງິນເນາະ. ບໍ່ມີເງິນ ບໍ່ຢາກມ່ວນປານໃດ ໃຊ້ເງິນຫຼາຍນະ. ຕ້ອງໃຊ້ເງິນໃນເວລາຫຼິ້ນທ່ຽວບຸນປີໃໝ່ນີ້ເນາະ ບໍ່ແມ່ນວ່າຊິຫຼິ້ນຊື່ໆ. ໝູ່ຄູ່ມາກະ ອ້າວ ເຮີ້ຍ ເປັນຫຍັງອັນນີ້? ອຶບ. ບ່າວຕູນລະມານຳໃຜນະ? ມາພ້ອມກັນກັບອັນນີ້ແຫຼະ ກັບຂ້ອຍນີ້ແຫຼະ. ແມ່ບໍ່ເຕັກ. ອໍ ເບິ່ງກ່ອນ. ອ້າວ ດຽວເຮົາເບິ່ງມຸມໃກ້ໆ ບ້ານຊ່ອງເຮືອນຊານນ້ອງແຕງຈິງເນາະ. ໄປໂຮງຮຽນແລ້ວບໍ່ລະມື້ນີ້? ບໍ່ໄປ. ອ້າວ ມື້ໃດຈະຊິໄປໂຮງຮຽນຊະ? ມື້ອື່ນ. ມື້ອື່ນ. ມື້ນີ້ບໍ່ມີລົດໄປ. ໂອ້ ມື້ນີ້ມີລົດໄປ ລົດເປັນຫຍັງຊັ້ນ? ພໍ່ໄປຊາຍແດນ. ໂອ້ ເພິ່ນຂີ່ລົດໄປຊາຍແດນ. ນ້ອງລຽງກໍບໍ່ໄດ້ໄປ. ຮະ? ນ້ອງລຽງສິ້ນບໍ່ໄດ້ຊັກ. ອໍ ນ້ອງລຽງສິ້ນບໍ່ໄດ້ຫຍິບບໍ່ໄດ້ຊັກ. ເອົ້າ ເຈົ້າຄືບໍ່ໃຫ້ລາວໄປສົ່ງຊະ? ໃກ້ໆໜຶ່ງ. ເບິດນ້ຳມັນ. ໂອ້ ເບິດນ້ຳມັນ ນ້ຳມັນເບິດວ່າຊັ້ນຊະ. ເບິດນ້ຳມັນ. ອັນນີ້ນະ ໄປຊັກເສື້ອຢູ່ໂຮງງານນະ ພໍດີໝົດກາງທາງມັນນັ້ນເລີຍ. ຄືບໍ່ຊັກຢູ່ນີ້? ນ້ຳບໍ່ອອກ. ອ້າວ ຫາກະມາຕອນແລງ ຫາກະມາຕອນແລງນີ້. ໂອ້ ນ້ຳບໍ່ໄຫຼ ເພິ່ນຢຸດ ເພິ່ນມີມື້ຢຸດເນາະ ສົງໄສເພິ່ນຢຸດຫຼິ້ນສົງການ ນ້ຳກໍໄດ້. ແຕ່ມື້ວານນີ້ ມື້ນັ້ນສາມສີ່ມື້ບໍ່ໄດ້ມາ. ແລ້ວກໍ ສົງໄສເພິ່ນຢຸດສົງການບໍ່ຈັກເນາະ ນ້ຳກໍໄດ້ ໄຫຼອີກ ແລ້ວກໍຝົນຕົກມື້ວານນີ້ກໍຢຸດອີກ. ຫາກະມາແລ້ວມື້ແລງນີ້. ຈັກມື້ແລ້ວເພິ່ນເຮັດອັນນີ້ ນ້ອງແຕງຈິງ? ສອງມື້ ສອງ ເຕັມໆ ສາມມື້ນີ້. ໂອ້ ສອງມື້ ມື້ນີ້ລັກໄປຫາສ້າງວຽກ. ເອີ ຫຼືສອງມື້ ສອງມື້ບໍ່? ມື້ນີ້ລາວບໍ່ໄດ້ມາເນາະ. ໂອ້ ໂອ້ ມື້ທີສາມເພິ່ນບໍ່ໄດ້ມາ. ໂອ້ ສອງມື້ເພິ່ນເຮັດໄດ້ຫຼາຍດີເດ້ພີ່ນ້ອງເນາະ ກໍ່ນີ້ ເພິ່ນກໍ່ນີ້. ໂອ້ ເພິ່ນໄປກິນທານບໍ່ນີ້? ໂດຍ. ໄປກິນທານນຳເພິ່ນຜູ້ທີ່ເສຍຢູ່ບ້ານສະແລວວ່າຊັ້ນຊະພີ່ນ້ອງເນາະ. ເອົາເນາະ ທາງທີມງານກໍມີທາງບ່າວບຸນນີ້ແຫຼະ ເຂົ້າໄປເບິ່ງພີ່ນ້ອງເນາະ ບ່າວບຸນສາລະວັນ. ທາງເຮົາກໍຫາກະມາ ກໍຍັງບໍ່ຮູ້ວ່າໃຜເປັນໃຜພີ່ນ້ອງເນາະ. ເຈົ້າຮູ້ຢູ່ບໍ່? ພີ່ນ້ອງບໍ່? ໂອ້ ຍາດພີ່ນ້ອງທາງນີ້ເພິ່ນພີ່ນ້ອງເນາະ. ອໍ ຕ້ອງກິນບັກຫວດໃນປາກເລີຍ. ເອີ ເນາະ ເອີ ເອົາ ບັດນີ້ພາກັນໄປອາບນ້ຳໃສ ມັນໄຫຼເລີຍບໍ່ບັດນີ້? ໄຫຼແລ້ວ. ຖ້າວ່າມັນບໍ່ໄຫຼຢູ່ນີ້ເດ້ ພາກັນໄປອາບໃສບັດນີ້? ມື້ວານບໍ່ໄດ້ອາບນ້ຳເລີຍ. ມັນບໍ່ໄດ້ອາບນ້ຳຫ້ວຍ ແລ້ວກະ ມື້ວານນີ້ນະ ເຮົາໄປອາບຢູ່ໂຮງງານ. ໄປອາບຢູ່ໂຮງງານ ນ້ຳໄຫຼຕະຫຼອດບໍ່ຢູ່ຫັ້ນ ຫຼືວ່າເປັນຫ້ວຍ? ນ້ຳປະປາເດ້. ໂອ້ ນ້ຳປະປາ. ເຖົ້າແກ່ຈີນເພິ່ນເມືອແລ້ວບໍ່ໃນໂຮງງານເຈົ້າ? ເມືອແລ້ວ. ໂອ້ ຢ່າໃຫ້ລາວໄປຫາໄລ່ຈູດອີກເດ້ບາດນີ້ເດ້ ຕົກໃຈເບິດພີ່ນ້ອງເນາະ. ແລ້ວລາວກໍໄປນະ. ໂອ້ ຄັນລາວມາລະຈູດ. ຂ້ອຍນີ້ແຫຼະໄປຄົນແລກ ໄປເບິ່ງເພິ່ນມອດໄຟພີ່ນ້ອງເນາະ. ອັນນີ້ລະຈູດທາງນີ້ ໄປໄໝ້ທາງເຮືອນແມ່ເຖົ້າພຸ້ນ. ເພິ່ນຈູດຢູ່ພີ້ ໄປໄໝ້ຢູ່ພຸ້ນ. ແມ່ນ. ເອົ້າ ລົມພັດຕິ. ແມ່ນ. ໂອ້ ອັນຕະລາຍເດ້ພີ່ນ້ອງເນາະ. ອັນຕະລາຍເດ້ຍາມນີ້. ກົກນັ້ນນະຈົນໄໝ້ໝົດ. ໝາກພ້າວ. ແມ່ນ ໝາກພ້າວກົກຢູ່ລຸ່ມນັ້ນເດ້ ກັບເຮືອນລະບ່າວ. ໂອ້ ຄັນຈັ່ງຊັ້ນມັນກໍອັນຕະລາຍເດ້ເນາະ ປິວໃສ່ຫຼັງຄາເຮືອນເດ້ຊະ. ໃຜຊິຮັບຜິດຊອບເຮົາບາດນີ້? ໂອ້ ຫັ້ນນະເນາະ. ໂອ້ຍ ຊິອັນຕະລາຍ. ໄຮ່ຜູ້ໃດຊະນີ້? ນ້າບ່າວ ໄຮ່ນ້າບ່າວ ນ້າບ່າວເປັນຄົນຈູດ. ເອົ້າ ນ້າບ່າວບໍ່ມີໄຟແຊັກ ນ້າບ່າວບໍ່ມີກະໄຟ. ບໍ່ໄດ້ເວົ້ານ້າບ່າວນະ. ເອົ້າ ນ້າບ່າວບໍ່? ອ້າວ ດູນີ້ຊົ່ວ. ໄຮ່ລາວກະ ລາວຈູດເອງ ລາວກະຮັບຜິດຊອບເອງເນາະ. ອັນໃດ? ໄດ້ກິນຖ່ານພີ່ນ້ອງເນາະ. ໂອ້ຍ ມື້ແລງຢ້ານໄຟດັບເດ້. ເປັນຫຍັງ? ຢ້ານໄຟດັບ ບໍ່ມີແນວສາກແບັດໃດ໋ ຊິຟ້າວເມືອອາບນ້ຳແຕ່ຫົວເວັນດອກ ຂ້ອຍກໍໄດ້. ບໍ່ດັບນະ. ດັບ ເຂົາວ່າຝົນຕົກໃໝ່ ຢ້ານໄຟດັບ. ດັບແລ້ວ. ໂອ້ ຢູ່ພີ້ບໍ່ດັບ. ບໍ່ດັບບໍ່? ໂອ້ ມື້ນັ້ນຍັງຢູ່ຊື່ກໍຍັງໄຟດັບ ຝົນບໍ່ຕົກກໍຍັງໄຟດັບ ຢ້ານໄຟດັບ ດຽວມັນຊິມືດ. ເປະຢູ່ໃນ ອ້າວ ໄຟດັບ. ຢູ່ພີ້ບໍ່ມີໄຟດັບ. ເປັນໄດເອື້ອຍ ໃກ້ຊິແລ້ວແລ້ວເດ້ນີ້. ໂດຍ. ດີໃຈບໍ່? ໃຈ. ດີໃຈເນາະ. ໂດຍ. ດີໃຈກວ່າຖືກຜີສັງ. ດີໃຈກວ່າຖືກຜີສັງເລີຍ. ໂດຍ. ຖືກຫຍັງເດ້ບາດນີ້ ຖືກຄ້ອນບໍ່ບາດນີ້ ຖືກເລກ ຖືກເລກຢູ່ເດ້. ຖືກເລກອີກ. ດີໃຈກວ່າຖືກເລກ. ໂດຍ. ຊື້ເລກ 10 20 ພັນຖືກນີ້ບໍ່ໄດ້ແລ້ວ ສ່ຳນີ້ພີ່ນ້ອງເນາະ. ຄັນເພິ່ນບໍ່ຊ່ອຍກໍຊາດນີ້ບໍ່ໄດ້ດອກ ເຮັດແຕ່ເຊົ້າກໍລົງ. ໂດຍເນາະ ເຮົາກໍຄ່ອຍເຮັດໄປຫັ້ນແຫຼະ. ອັນນີ້ບໍ່ຄິດບໍ່ຝັນວ່າຊິໄດ້ເຮືອນຫຼັງໃຫຍ່. ໂດຍເນາະ. ຄັນເພິ່ນບໍ່ຊ່ອຍກໍເຫັນແຕ່ຄາຫຼັງເສົາ. ເຫັນແຕ່ເສົາ. ໂດຍ. ພໍດີອັນມອດຂຶ້ນເບິດເລີຍ. ໂດຍ. ຝົນຕົກໃສ່ ຄົນເຮົາກໍຍ່ອມມີຫວັງເບິດທຸກຄົນແຫຼະພີ່ນ້ອງເນາະ. ຄືໃນໃຈກະຊື້ເຂົ້າກະລ້ຽງແຕ່ລູກໃຫ້ລູກໃຫຍ່ແລ້ວຊິພໍ. ເລື່ອງເຮືອນບໍ່ໄດ້ຄິດອີກລະ. ໂດຍ ຫາເງິນຂໍແຄ່ຊື້ເຂົ້າໃຫ້ລູກກໍພໍ. ໂດຍ ຄິດໃນໃຈແນວນັ້ນນະ. ໂດຍເນາະ. ເອົາ ດີເດ້ພີ່ນ້ອງເນາະ ຜູ້ມີລູກ ຄືບ່າວເຜິ້ງຄິດຄືກັນນະເນາະ. ລ້ຽງລູກໃຫ້ໃຫຍ່ລະພໍ. ໄດ້ເງິນມາເທົ່າໃດກໍຕາມເນາະ ຂໍແຄ່ໄດ້ນົມກັບແພມເພີດກ່ອນ. ໂດຍ. ຂັ້ນຕອນແລກຫັ້ນນະ. ພໍ່ແມ່ນີ້ ພໍ່ແມ່ນີ້ແນວໃດກໍຊ່າງ ພໍ່ແມ່ໄປຕາຍເອົາດາບໜ້າວ່າຊັ້ນຊະເນາະ. ຕອນບໍ່ມີລູກເຮົາກໍບໍ່ເຂົ້າໃຈໄດ້ ບັດພໍມີລູກເຂົ້າໃຈດ້ວຍເນາະ. ໂດຍ. ອັນນີ້ເພິ່ນຈະເອີ້ນວ່າລົດຊາດຂອງຜູ້ໃຫຍ່ເນາະ. ຄຳໝູ່ເວົ້າກໍບໍ່ຟັງ ຍັງບໍ່ທັນໄດ້ລູກໄດ້ເມຍ. ແມ່ນ. ມີແຕ່ຢາກຫຼິ້ນກັບກິນ. ບັດພໍມີເປັນຂອງຕົວເອງ ແລ້ວມີລູກເປັນຂອງຕົວເອງ ແລ້ວກໍ ໂອ້ຍ ແລ້ວເນາະ. ຢາກໄດ້ລະ. ເອົາເນາະ ຄົນເຮົາກໍ ພໍ່ແມ່ທຸກສ່ຳໃດກໍຢ່າ. ແມ່ນຂອງເພິ່ນໄດ້ບາດນີ້ພີ່ນ້ອງເນາະ. ເອົາ ເພິ່ນຜູ້ອາບນ້ຳຮ້ອນມາກ່ອນວ່າຊັ້ນຊະເນາະ ບໍ່ຖຽງເພິ່ນແຫຼະ. ຖືກເບິດພີ່ນ້ອງເນາະ. ປາໂທ້ ເນາະ ງາມ ງາມ ງາມ. ເພິ່ນຮັບປະກັນໃຫ້ ກາລັນຕີໃຫ້ຈັກມື້ແລ້ວເອື້ອຍ? ຮະ? ອັນນີ້ໄປ 15 15 ມື້ແລ້ວ. ແມ່ນ. ຂຶ້ນຢູ່ເລີຍ. ໂອ້ ເນາະ ໄດ້ຂຶ້ນເຮືອນກິນຕົ້ມໄກ່ລາວອີກບາດນີ້. ບໍ່ແມ່ນຕົ້ມໄກ່ລະ. ຕົ້ມງົວໂລດເນາະ. ຕົ້ມງົວ. ໂອ້ ເນາະ ຕົ້ມງົວ ຕົ້ມງົວໂລດ ບໍ່ຕົ້ມ. ເອົາເງິນຢູ່ໃສມາຊື້ບາດນີ້? ມີເງິນນັ້ນແຫຼະ ກໍມີເຈີບໍ່ຍາກ. ແມ່ນແລ້ວ ກິນສ່ຳນີ້ແຫຼະພີ່ນ້ອງ ເປັດໄກ່ກໍພໍແລ້ວເນາະ. ເອົາ ກິນໝາກຫວ້າຈົນປາກແຫຼປາກດຳລາວກໍໄດ້. ຕັດບໍ່ພີ່? ຕັດບໍ່ ບໍ່ຮູ້ນະ. ນີ້ກໍທາງອາຈານລາວເພິ່ນບໍ່? ໂດຍ. ຮັບຈົບພີ່ນ້ອງເນາະ. ໂອ້ ດີອົກດີໃຈເນາະ. ທາງອາຈານລາວເພິ່ນຍັງບໍ່ເຫັນເພິ່ນຢູ່ມື້ນີ້ກໍໄດ້ ທາງບ່າວບຸນສາລະວັນ ທາງອາຈານລາວ ທາງລຸງເຮີມ ຍັງບໍ່ທັນເຫັນ. ມາມື້ກີ້ນີ້ລຸງເຮີມນະ. ໂອ້ ເພິ່ນຫາກັນມາມື້ກີ້ນີ້ບໍ່? ແມ່ນ. ອໍ ຫຼືວ່າເພິ່ນຫາກັນເມືອ? ອໍ ເພິ່ນຫາກັນເມືອມື້ກີ້ນີ້ ວ່າຊັ້ນຊະພີ່ນ້ອງເນາະ. ມາລະ ມາລຸ້ນກັນ ມາລຸ້ນຈົກສະຫຼາກ. ໂອ້ ຜູ້ນີ້ໄດ້ນະ ທາງກາງພຸ້ນໃຫ້ຜູ້ນີ້ເລືອກ ບໍ່ຢາກເອົາທາງກາງ ຜູ້ນີ້ເອົາສຸດທ້າຍນະ. ໄດ້ຫຍັງບາດນີ້? ໄດ້ເງິນ. ເຂົາກໍໄດ້ ຂ້ອຍປັນໃຫ້ເນາະ. ເອົາ ສັນຍາເລີຍເດ້ວ່າ ຄັນແມ່ຂ້ອຍໄດ້ ແມ່ຈະດີ ເຂົາໃຫ້ຈັກສະຫຼາກສາມຄົນເອື້ອຍນ້ອງ ທາງຜູ້ໃຫຍ່ເພິ່ນ ຜູ້ໃດຊິດວງດີກວ່າກັນ. ເອົາ ອັນນີ້ນະ ໃຫ້ແມ່ຈະດີເປັນຄົນເລືອກກ່ອນ. ເອົາ ບໍ່ໄດ້ເອົາທາງກາງ ແມ່ຈະດີລະແມ່ຕັງຈິງ. ໂດຍ. ນີ້ກໍບໍ່ເອົາທາງກາງ ຂ້ອຍຫັ້ນບໍ່ມີສິດເລືອກເນາະ. ເຂົາປະໃຫ້ກໍໄດ້ ໃຫ້ເອົາຕົວນັ້ນ. ເອົາ ກໍແບບວ່າໂດນບັງຄັບຊີ້ເນາະ ຕົວເລືອກສຸດທ້າຍວ່າຊັ້ນເນາະ. ເອີ. ຍ ຕົວເລືອກສຸດທ້າຍເພິ່ນ ແຕ່ ເພິ່ນໂຊກດີ ຄົນໂຊກດີ. ເອົ້າ ການແຂ່ງເຮືອແຂ່ງພາຍ ແຂ່ງລົດແຂ່ງລາງ ແຂ່ງຫຍັງແຂ່ງໄດ້ໄດ໋ ແຂ່ງວາສະໜາບໍ່ໄດ້ ແຂ່ງບຸນແຂ່ງວາສະໜານີ້ ໂອ້ ຍາກຢູ່ພີ່ນ້ອງເນາະ. ໃກ້ໆ ແບບວ່າເຂົ້າສຸກອອກຊະມື້ຫະ ກໍເລີຍເອົາຕົວນັ້ນຊະຕິ. ໂດຍ ແບບວ່າເອົາຕົວນັ້ນຊະ ໃນໃຈກໍຄືຢາກເລືອກຕົວນັ້ນແຫຼະ. ບອກໃຫ້ລາວເອົາແຕ່ຕົວກາງ ລາວກໍບໍ່ເອົາ. ດວງເນາະ ອັນແບບວ່າ ດວງແຫຼະພີ່ນ້ອງເນາະ ແບບວ່າມີແນວໂຊກອອກ ມີແນວໂຊກອອກ. ຄົນດວງດີກໍມີແນວໂຊກໃສ່ ໂດຍ ວ່າຊັ້ນຊະພີ່ນ້ອງເນາະ. ບໍ່ເປັນຫຍັງ ມີແບ່ງກັນ ຢູ່ໃກ້ກັນພີ່ນ້ອງເນາະ. ນ້ຳປະປາຈະໄດ້ໃຊ້ເອື້ອຍ? ນ້ຳປະປາຫາກະໃຊ້ມື້ນີ້. ແລ້ວໄດ້ໃຊ້ແລ້ວບໍ່? ໃຊ້ແລ້ວ. ໂອ້ ມັນບໍ່ເໝັນກາວບໍ່? ບໍ່ຄິວກາວບໍ່? ເພິ່ນວ່າໃຊ້ວານຊືນນີ້ ແຕ່ເພິ່ນຍັງບໍ່ທັນມາແຕ່ສະຫວັນ. ໂດຍ ເພິ່ນຍັງຫຼິ້ນປີໃໝ່ຢູ່. ໂອ້ ເພິ່ນຍັງຫຼິ້ນປີໃໝ່ຢູ່. ຫາກະມາວານນີ້ລະ ໃຊ້ມື້ນີ້. ໂດຍ ເນາະ ນ້ຳກໍມີບາດນີ້ ຍັງແຕ່ໄຟແຫຼະເນາະ. ມີໃຊ້ໂຊລາເຊວໄປກ່ອນພີ່ນ້ອງເນາະ. ມີເງິນມີຄຳ ຂາຍໄກ່ຕົວໃຫຍ່ໄດ້ ຈັ່ງໄປເຂົ້າໄຟຟ້າ. ມັນບໍ່ມີໝໍ້ແປງເດ້ພີ່ນ້ອງເນາະ. ຖ້າວ່າເຮົາລົງໝໍ້ແປງໃໝ່ນີ້ກໍແພງ ຕ້ອງຖ້າໃຫ້ເພິ່ນລົງໝໍ້ແປງ ດຶງໄຟເຂົ້າ. ແຕ່ກີ້ຫັ້ນເຂົາຢາກໄດ້ໝໍ້ແປງນ້ອຍລະ 30 ລ້ານ. ພູນ ໝໍ້ແປງນ້ອຍ 30 ລ້ານ. ຕອນນີ້ເປັນແສນບາດແລ້ວ. ຫັ້ນ ກວ່າແສນບາດນີ້ເນາະ. ແມ່ນເລີຍ. ດຽວນີ້ຈັກແລ້ວ ບໍ່ໄດ້ໄປຖາມເຂົາ. ທາງນີ້ເນາະ ເປັນເຈາະທາງພຸ້ນແຫຼະ. ເອົ້າ ຄືໃຊ້ດັບ ດຽວບໍ່ຈັກໂທລະສັບກໍໄດ້ ເບິ່ງກ່ອນ. ອາຈາ ຊື້ຂາຕັ້ງກ້ອງໃໝ່ບໍ່ ບ່າວເພິ່ງ? ບໍ່ແລ້ວ ຫາຈັບເອົາແຖວນີ້ຂອງລຸງເຮີມ. ຂາຕັ້ງກ້ອງລຸງເຮີມແມ່ນບໍ່? ແມ່ນ ຂາຕັ້ງກ້ອງລຸງເຮີມໄປເລີຍເນາະ. ໂທ້ ເບິ່ງ ອາບນ້ຳກ່ອນເດີ. ໂດຍ ໂດຍ. ເລີ່ມຊິບໍ່ເຫັນແລ້ວພີ່ນ້ອງ ເປັນແມງເຂົ້າສານແລ້ວ ໂທລະສັບກໍໄດ້. ເບິ່ງກ່ອນພີ່ນ້ອງເນາະ. ບ້ານຊ່ອງເຮືອນຊານນ້ອງແຕງກິ່ງ ເພິ່ນເບິ່ງຂ້າງໃນກ່ອນຈັກໜ້ອຍໜຶ່ງ. ບລັອກເພິ່ນນີ້ໜ້າຊິພໍຢູ່ເດ້ນີ້ເນາະ ຕາມເບິ່ງ. ຄັນບໍ່ພໍກໍເຫຼືອປະມານຈັກ ປະມານ 1000 ກ້ອນພຸ້ນແຫຼະ ຄັນວ່າຊິບໍ່ພໍກໍໄດ້. ດິນຈີ່ບໍ່ແມ່ນບລັອກ ຂໍໂທດຂໍອະໄພພີ່ນ້ອງເນາະ. ເປັນດິນຈີ່ນີ້ຊິແຂງແຮງກວ່າ ແລ້ວກໍຊິເຢັນກວ່າເວລາຮ້ອນນະເນາະ. ເວລາອາກາດຮ້ອນຊິເຢັນ ຊິເກັບຄວາມເຢັນໄດ້ເນາະ. ໃຜຄືວ່ານ້ອງໃຈດີເພິ່ນວ່າໄປກ້ານຂຽດຢູ່ທາງນັ້ນບໍ່? ໂອ້ ມື້ວານນີ້ນະ ເພິ່ນຕາຍແດ່ ຢາກໄປກ້ານແດ່ ຢ້ານ ໄປໃສ? ແຕ່ວ່າໄປກ້ານສະເພາະ ແຕ່ລະໄດ້ ມື້ນີ້ວ່າຊິໄປກ້ານ ມື້ນີ້ຊິໄປກ້ານອີກ. ໂອ້ຍ ອາກາດອົບເອົ້າຊິ ໂອ້ຍ ສ່ຳຊິເອົາແລ້ວນີ້ເນາະ. ມີໂຄມໄຟຢູ່ບໍ່? ມີຈັກອັນ? ສອງ ສອງອັນ. ໂອ້ຍ ຂ້ອຍຊິໄດ້ຖືກະຕຸກໃສ່ຂຽດແລ້ວຂ້ອຍເນາະ. ເຈົ້າຊິໄປບໍ່? ບໍ່ໄປ ຂ້ອຍເວົ້າຊື່ເນາະ. ເອົ້າ ເນາະ ເວົ້າກັນຫຼາຍຢາຍກັນຫ່າງເນາະ. ທາງນັ້ນເພິ່ນກະປ໋ອງກະເກັບຂາຍ ກະປ໋ອງກະເກັບຂາຍ ໄກ່ກະຂາຍເນາະ. ຊຸມຊາມບໍ່? ຂ້ອຍບໍ່ມີຕາຫຼັງ. ມີແຕ່ຕາ ມີແຕ່ຕາໜ້າ. ຄືກັນເລີຍກັບສຸກີ ສຸກີ ນ້ອງເຈົ້າໄດ໋. ໂດຍ. ໂອ້ ເພິ່ນເມືອຫຼິ້ນຢູ່ບ້ານເພິ່ນມ່ວນເດ້ຫະ. ມ່ວນລະວະ ມ່ວນເນາະ. ໂດຍ. ເພິ່ນມານັ່ງຫຼິ້ນຢູ່ເຮືອນ ໜ້າເຮືອນບ່າວນີ້ແຫຼະ. ບ່າວນອນເນາະ ບໍ່ໄຫວ ຕັ້ງແຕ່ມື້ເມືອພຸ້ນ ຊິນອນກໍນອນບໍ່ໄດ້. ເຂົາເຈົ້າເປີດເພງເດ້ ຢູ່ໜ້າບ້ານນາຍ ເຂົາເຈົ້າຫຼິ້ນເຕັ້ນມ່ວນກັນ ບັດຄົນນອນທາງໃນກໍນອນບໍ່ໄດ້ເນາະ ກໍເລີຍອອກມາເຕັ້ນນຳເຂົາເຈົ້າ ສາມມື້ສີ່ມື້ວ່າ ໂອ້ ວ່າ ປົບບາດ ປົບເມືອ ປົບເມືອຢູ່ບ້ານ ປົບເມືອຢູ່ບ້ານບ່າວເອງພຸ້ນ ຢູ່ບ້ານຄຳເຖົ້າ. ບໍ່ແມ່ນ ຢູ່ເມືອງຈຳພອນ ບ່າວຢູ່ເມືອງຈຳພອນ. ລົງຄລິບໄປຢູ່ກະບໍ່ຄ່ອຍໄດ້ລົງຄລິບປານໃດພີ່ນ້ອງເນາະ ຢູ່ບ້ານຈັກຊິຖ່າຍຫຍັງໃຫ້ປ້າລຸງເບິ່ງ ຢ້ານປ້າລຸງເພິ່ນເບື່ອວ່າຊັ້ນຊະເນາະ. ກໍເລີຍມີແຕ່ພີ້ແຫຼະ ມາປ່ຽນບັນຍາກາດຢູ່ທາງເໜືອ ພາກເໜືອຕິດຊາຍແດນຫວຽດພີ່ນ້ອງເນາະ. ເອົາ ລຸ້ນເບິ່ງມື້ແລງວ່າຊິໄດ້ມາແວະວຽນໄປຈັບຂຽດນຳນ້ອງເພິ່ນຫຼືບໍ່ ຫຼືແນວໃດ. ຊິຊວນນ້ອງແຕງກິ່ງນີ້ໄປ ລາວບໍ່ຢາກໄປ. ໄປເດີ ໄປ ໄປບໍ່? ໄປແນ່ນອນອີ່ຫຼີເດ້ ແນ່ນອນ ແນ່ນອນອີ່ຫຼີນີ້. ໂອ້ຍ ເຈົ້າຕົວະ ຂ້ອຍບໍ່ຕົວະ ມື້ວານນີ້ຂ້ອຍຊິໄປ ແຕ່ວ່າຂ້ອຍຢ້ານຜີແດ່. ອ້າວ ມື້ນີ້ກໍມີຄືເກົ່າແລ້ວຜີ. ບໍ່ ມັນບໍ່ມີແລ້ວ. ໄປໃສ? ບໍ່ມີ ນີ້ລາວຢ້ານຜີ. ໄປ ອັນນີ້ກໍຕ້ອງໄປເດີ ເຈົ້າກໍໄປ ເຈົ້າກໍ ຕາວອນກໍໄປນຳ ຕາວອນ. ໂອ້ ນ້ອງຕາວອນລາວບໍ່ຢ້ານດອກເນາະ. ມື້ຮືຄັນຊິໄປ. ເອີຍ ລາວ ອໍ ມື້ນີ້ບໍ່ໄປແມ່ນບໍ່? ໄປ ໂອ້ ໄປເລີຍເນາະ ຄັນສັນຍາກັນໄວ້ກໍຕ້ອງໄປເນາະ. ບໍ່ໄດ້ດອກເຈົ້າ. ໄດ້ບໍ່ ໄດ້ບໍ່? ເອົາ ໄດ້ບໍ່? ໄດ້ ໄດ້. ໂອເຄ ມື້ແລງນາບ່າວຊິບໍ່ມາ ນາບ່າວກໍຢ້ານຄືກັນ. ໂອເຄ ພີ່ນ້ອງເນາະ ເວົ້ານົວຫົວມ່ວນ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີ ສະບາຍດີ ເຈົ້າ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງໄທຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີຈ້າ.